ໃນວັນທີ 4 ມິຖຸນາ 2026 ນີ້ ທີ່ສະໜາມຫັດແອບວິທະຍາຄານນາຍທະຫານບົກ ກົມມະດຳ, ສະຫາຍ ພົນໂທ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ ໄດ້ເຂົ້າຮັບຟັງການລາຍງານແຜນການກະກຽມການຊ້ອມຮົບຮ່ວມ ລາວ-ຣັດເຊຍ ລາໂລສ 2026. ສະຫາຍ ພັນເອກ ອີວານ ຕາລາເຢບ ຜູ້ຊ່ວຍຜູ້ບັນຊາການທະຫານເຂດຕາເວັນອອກກອງທັບຣັດເຊຍ ໄດ້ລາຍງານວ່າ ຜ່ານການກະກຽມແຜນການ ແລະ ຝຶກອົບຮົມຫັດແອບໃຫ້ບັນດາກົມກອງທີ່ເຂົ້າຮ່ວມຊ້ອມຮົບ, ໂດຍສະເພາະແມ່ນການຝຶກອົບຮົມຫັດແອບຕີພິເສດໄຕ້ຝຸ່ນ 2026 ຈຶ່ງໄດ້ລາຍງານແຜນການຊ້ອມຮົບຮ່ວມລາວ-ຣັດເຊຍ ລາໂລສ 2026 ທີ່ຈະໄດ້ສືບຕໍ່ຫັດແອບ ໂດຍມີແຜນການລວມເອົາທຸກເຫຼົ່າຮົບຂອງຝ່າຍລາວ ແລະ ກອງທະຫານຕີພິເສດຣັດເຊຍ ເຂົ້າຮ່ວມຊ້ອມຮົບເພື່ອຕອບຕ້ານກຸ່ມກຳລັງຜິດກົດໝາຍໃນພູມິປະເທດພູຜາປ່າດົງ. ທັງນີ້ກໍເພື່ອແນໃສ່ສ້າງຂອດການປະສານສົມທົບກັນລະຫວ່າງກອງທັບປະຊາຊົນລາວ ແລະ ກອງທັບຣັດເຊຍ ໃຫ້ມີແບບແຜນວິທີການ ແລະ ຂັ້ນຕອນລະອຽດ, ມີຄວາມເປັນເອກະພາບລະຫວ່າງສອງຝ່າຍ ຕໍ່ກັບບົດຮຽນທີ່ນຳມາຈັດຕັ້ງປະຕິບັດຝຶກອົບຮົມຫັດແອບຕີພິເສດໄຕ້ຝຸ່ນ ແລະ ຊ້ອມຮົບຮ່ວມລາວ-ຣັດເຊຍ ລາໂລສ 2026 ໃຫ້ມີເນື້ອໃນລະອຽດເປັນເອກະພາບ ເພື່ອຮັບປະກັນໃນການຈັດຕັ້ງປະຕິບັດໃຫ້ມີຜົນສຳເລັດສູງ ແລະ ຮັບປະກັນໄດ້ຄວາມປອດໄພ 100%. ໂອກາດດັ່ງກ່າວ, ສະຫາຍ ພົນໂທ ສາຍໃຈ ກົມມະສິດ ແລະ ສະຫາຍ ພັນເອກ ອີວານ ຕາລາເຢບ ພ້ອມດ້ວຍຄະນະ ໄດ້ເຂົ້າຮ່ວມຊົມການແລກປ່ຽນອາຫານທີ່ເປັນເອກະລັກຂອງລາວຕື່ມອີກດ້ວຍ.